ສະບາຍດີທຸກຄົນ, ພໍແຕ່ຝົນຕົກລົງມາສອງສາມມື້ລຽນ, ໜໍ່ບົງຫວານຂອງແມ່ແກ້ວທີ່ປູກໄວ້ສວນນ້ອຍໜ້າບ້ານກໍພາກັນອອກໜໍ່ເຈາະແໜງ ຈົນວ່າຊ່ອງຈີກພີກຊະ. ສ່ວນແມ່ແກ້ວມື້ນີ້ກໍພໍດີຄິດຢາກກິນແກງໜໍ່ໄມ້ພໍດີເລີຍ, ກໍຫິ້ວກະຕ່າລົງສວນຕັ້ງແຕ່ເຊົ້າໄປເກັບເອົາໜໍ່ໄມ້. ໜໍ່ໄມ້ທີ່ແມ່ແກ້ວປູກໄວ້ກໍບໍ່ໄດ້ຫຼາຍເນາະ, ປູກແຕ່ສອງສຸມ ກໍເປັນສຸມນ້ອຍໆໜຶ່ງໃດ໋. ແຕ່ວ່າອອກໜໍ່ໃຫ້ເກັບຫັ້ນນະຫຼາຍແທ້ຫຼາຍວ່າມື້ນີ້ນະ, ຈົນວ່າຊ່ອງຢູ່ສຸມໃດກໍໄດ້ ມີແຕ່ໜໍ່ອ່ອນໆຊະ, ໜໍ່ໃດກໍໄດ້. ແນວວ່າໜໍ່ອອກໃໝ່ເນາະ, ຫັກເອົາຈົນໝັ້ນມືເລີຍແມ່ແກ້ວນະ. ເບິ່ງແມ້ສຸມນ້ອຍໆໜຶ່ງ ໄດ້ໜໍ່ຈົນວ່າເຕັມກຳບັກໃຫຍ່ເລີຍ. ຂະໜາດວ່າເກັບຢູ່ສຸມດຽວໄດ໋ນີ້, ນຶກວ່າໝົດແລ້ວເນາະ, ແນມໄປແນມມາຍັງເຫັນໜໍ່ນາງດິນກຳລັງພົ້ນອອກມາ, ແມ່ແກ້ວກໍຂວັດກະຈົກເອົາ. ເອົາສຸມໜຶ່ງໝົດແລ້ວ ກໍຈະໄປເອົາຢູ່ສຸມທີສອງຕໍ່. ເບິ່ງແມ້ສຸມນີ້ກໍໄດ້ອອກໜໍ່ບັກຫຼາຍໆຄືກັນເລີຍ. ໜໍ່ຫັ້ນນະປົງລຽນໆກັນເລີຍ, ຕັ້ງລຽນກັນສາບລາບຢູ່ຊະ. ສຸມທີສອງນີ້ກໍບໍ່ໄດ້ໜ້ອຍໃດ໋, ຫຼາຍຄືກັນກັບສຸມທີໜຶ່ງເລີຍ. ແມ່ແກ້ວກໍຈະເກັບເອົາໜໍ່ໃຫຍ່ໜໍ່ສູງທີ່ພໍດີກິນໄດ້ເນາະ. ສ່ວນໜໍ່ທີ່ກຳລັງປົງກຳລັງເຈາະ ແມ່ແກ້ວກໍຈະປະໄວ້ໃຫ້ເພິ່ນໃຫຍ່ກ່ອນ. ເຫຼືອອັນທີ່ຫັກເອົາໜໍ່ທີ່ກຳລັງປົງຍັງນ້ອຍໆ ກໍຍັງມີບັກຫຼາຍໆອີກໄດ໋ນີ້ນະ. ເບິ່ງແມ້ ໜໍ່ໄມ້ຫັກເອົາແຕ່ສອງສຸມໄດ໋ນີ້ ໄດ້ບັກຫຼາຍໆເລີຍ, ພໍແກງຢູ່ເດ້ນີ້ນະ. ເກັບເອົາພະເອກຂອງເຮົາແລ້ວ ກໍຈະມາເກັບເອົານາງເອກຕໍ່ບາດນີ້. ສ່ວນນາງເອກຂອງເຮົາກໍຄືໃບຢານາງນັ້ນເອງ. ເບິ່ງແມ້ ໃບຢານາງກໍໄດ້ ຈະແມ່ນເໝາະເຈາະເອົາແທ້ເອົາວ່າ ກ່ຽວຢູ່ກັບສຸມໜໍ່ໄມ້ໃຫ້ເກັບເລີຍ ຢານາງກໍໄດ້. ໄດ້ຢານາງແລ້ວ ອີກສິ່ງໜຶ່ງທີ່ຂາດບໍ່ໄດ້ນັ້ນກໍຄືຜັກຂະແຍງນັ້ນເອງ. ເບິ່ງແມ້ຜັກຂະແຍງກໍໄດ້ ຈະແມ່ນງາມ ມີແຕ່ຍອດຕຸ້ຍໆອວບໆເລີຍ. ຜັກຂະແຍງນີ້ກໍເປັນຜັກຂະແຍງທີ່ແມ່ແກ້ວປູກໄວ້, ກໍປູກບໍ່ໄດ້ຫຼາຍເນາະ, ປູກໃສ່ເຕົ້າໄວ້ແຕ່ເຕົ້າດຽວ, ແຕ່ກໍພໍໄດ້ເກັບໄດ້ກິນຢູ່. ແຕກຍອດອອກໃບຢູ່ຕະຫຼອດເລີຍ ຜັກຂະແຍງນີ້ກໍໄດ້, ແມ່ນເພິ່ນງາມກໍຍັງວ່າ. ຫຼັງຈາກທີ່ເກັບເຄື່ອງທຸກຢ່າງໄດ້ມາຄົບແລ້ວ ແມ່ແກ້ວກໍຈະມານັ່ງປອກນັ່ງຊ້ອມໜໍ່ນີ້ກ່ອນ, ຈະເຮັດກິນຍາມທີ່ຫັກມາສົດໆໃໝ່ໆແບບນີ້ຫັ້ນແຫຼະເນາະ, ມັນຈຶ່ງແຊບຈຶ່ງນົວດີ. ສຳລັບໜໍ່ບົງຫວານເນາະ, ຫຼັງຈາກທີ່ປອກແລ້ວ ແມ່ແກ້ວກໍຈະນຳໄປແກງເລີຍ, ຈະບໍ່ໄດ້ຕົ້ມເຢັນນ້ຳຖິ້ມເນາະ, ເພາະວ່າໜໍ່ບົງຫວານນີ້ຈະບໍ່ມີລົດຂົມຈັກໜ້ອຍເລີຍ. ເພາະວ່າທີ່ຜ່ານມາແມ່ແກ້ວກໍເຄີຍນຳເອົາໜໍ່ບົງຫວານນີ້ແຫຼະເນາະ, ນຳມາເຜົາຕຳແຈ່ວ ຫຼືວ່ານຳມາແກງ. ກໍໄດ້ມີບາງຄົນຖາມແມ່ແກ້ວເຂົ້າມາເນາະ ວ່າຄືບໍ່ເຫັນແມ່ແກ້ວຕົ້ມເຢັນນ້ຳຖິ້ມກ່ອນ ມັນບໍ່ຂົມຫວາ. ສຳລັບໜໍ່ບົງຫວານເນາະ ຈະມີລົດຊາດແບບຫວານ ຫຼືວ່າກິນດິບເລີຍກໍໄດ້, ຈະບໍ່ມີລົດຂົມຈັກໜ້ອຍເລີຍເນາະ, ເພາະສະນັ້ນບໍ່ຈຳເປັນຕ້ອງຕົ້ມນ້ຳເຢັນຖິ້ມກໍໄດ້. ສຳລັບແກງໜໍ່ໄມ້ມື້ນີ້ເນາະ ແມ່ແກ້ວກໍຈະໃສ່ໝາກອຶ ເຫັດກະຕັ້ນ ແລ້ວກໍຍັງມີແມງຈີລໍໃສ່ລົງໄປນຳອີກ. ຫຼັງຈາກທີ່ກຽມເຄື່ອງແກງທຸກຢ່າງແລ້ວແລ້ວ ແມ່ແກ້ວກໍຈະມາຍ່ອງຢານາງຕໍ່. ຫຼັງຈາກທີ່ຍ່ອງຢານາງແລ້ວແລ້ວເນາະ ກໍນຳເຄື່ອງແກງທຸກຢ່າງລົງໃສ່ໝໍ້ ຕາມດ້ວຍການໃສ່ນ້ຳຢານາງລົງໄປ. ປຸງລົດດ້ວຍປາແດກ. ສ່ວນປາແດກເນາະ ແມ່ແກ້ວຈະໃສ່ອ່າວຫຼາຍແດ່ ໃສ່ໂຕລົງໄປນຳ ເພາະວ່າແກງໜໍ່ໄມ້ແມ່ແກ້ວຈະມັກລົດຊາດແບບປຸກໆປາແດກແດ່ໜ້ອຍໜຶ່ງຫັ້ນນະ. ຕາມດ້ວຍການໃສ່ເກືອກັບແປ້ງນົວລົງໄປພ້ອມກັນເລີຍ. ຫຼັງຈາກນັ້ນກໍມາຕຳເຂົ້າເບືອຕໍ່. ພໍເຂົ້າເບືອແຫຼກດີແລ້ວ ກໍຕັກນ້ຳແກງນ້ຳໝໍ້ຫັ້ນແຫຼະເນາະ ມາໃສ່ຈັກໜ້ອຍ ແລ້ວກໍຄົນໃຫ້ເຂົ້າເບືອມັນແຕກອອກກັນດີໆ ແລ້ວກໍນຳໄປເທລົງໃສ່ໝໍ້ໄດ້ເລີຍບາດນີ້. ຫຼັງຈາກທີ່ເອົາເຂົ້າເບືອໃສ່ໝໍ້ລົງໄປແລ້ວເນາະ ກໍຕ້ອງໝັ່ນເບິ່ງໝັ່ນຄົນ, ກໍໃຊ້ເວລາຕົ້ມໄປອີກໄລຍະໜຶ່ງ ຈົນກະວ່າເຄື່ອງແກງທຸກຢ່າງມັນສຸກດີໆ ແລ້ວກໍຕາມດ້ວຍການໃສ່ຜັກຂະແຍງໂຮຍລົງໄປ. ຂັ້ນຕອນການໂຮຍຜັກຂະແຍງລົງໄປນີ້ບອກໄດ້ເລີຍວ່າ ກິ່ນຫອມກຸ້ມໄປສາມບ້ານແປດບ້ານເລີຍແຫຼະ. ຜັກຂະແຍງໃສ່ແກງໜໍ່ໄມ້ ກໍຖືວ່າເປັນອີ່ຫຍັງທີ່ເຂົ້າກັນສຸດໆເລີຍແຫຼະເນາະ. ຫຼັງຈາກທີ່ໃສ່ຜັກຂະແຍງລົງໄປແລ້ວ ກໍຖືວ່າຂັ້ນຕອນສຸດທ້າຍໃນການເຮັດເມນູນີ້. ເປັນຈັ່ງໃດທຸກຄົນ ສຳລັບເມນູແກງໜໍ່ໄມ້ຂອງແມ່ແກ້ວມື້ນີ້? ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ສຳລັບແມ່ແກ້ວແລ້ວ ເມນູນີ້ຖືວ່າເປັນເມນູໂປດເລີຍແຫຼະ, ກິນໄດ້ທຸກເມື່ອທຸກຍາມ, ໄດ້ກິນຍາມໃດກໍຖືວ່າຍັງແຊບຢູ່ຄືເກົ່າ. ມາເດີທຸກຄົນ ມາກິນເຂົ້າກັບແກງໜໍ່ບົງຫວານແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ, ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.